ສະບາຍດີ, ພົບກັບລາຍການ Economic View ເຂົ້າໃຈໂລກເສດຖະກິດເພື່ອຊີວິດທີ່ດີກວ່າ ປະຈຳວັນພຸດທີ 15 ຕຸລາ ກັບຂ້າພະເຈົ້າ ພຸດຕີ ມໍລະສົມ. ຂ້າພະເຈົ້າ ສາຍພິນ ສີສົມສຸກ. ອາທິດນີ້ຈະພາໄປເບິ່ງທ່າອ່ຽງເສດຖະກິດ, ເຊິ່ງທະນາຄານພັດທະນາອາຊີໄດ້ປັບຫຼຸດການຄາດຄະເນການເຕີບໂຕເສດຖະກິດ ສປປ ລາວ ປີ 2025 ລົງເປັນ 3.7% ທ່າມກາງສິ່ງທ້າທາຍຈາກພາຍນອກ, ໂດຍມີຂະແໜງການທ່ອງທ່ຽວເປັນແຮງຍູ້ສຳຄັນ. ຢ່າງໃດກໍຕາມ, ADB ຍັງຄົງເຊື່ອໝັ້ນຕໍ່ກັບທ່າແຮງຂອງການເຕີບໂຕ, ຄວາມພະຍາຍາມຂອງລັດຖະບານໃນການຄຸ້ມຄອງໜີ້ສິນ ແລະ ການຮັກສາສະຖຽນລະພາບທາງດ້ານເສດຖະກິດ. ບົດລາຍງານການຄາດຄະເນການພັດທະນາອາຊີສະບັບເດືອນກັນຍາ 2025 ຂອງທະນາຄານພັດທະນາອາຊີ ຫຼື ADB ໄດ້ປັບຫຼຸດການເຕີບໂຕເສດຖະກິດ ສປປ ລາວ ລົງເປັນ 3.7% ໃນປີນີ້, ຈາກລະດັບ 3.9% ຂອງການຄາດຄະເນໃນເດືອນເມສາ, ຈາກປັດໄຈຄວາມອ່ອນໄຫວຂອງໜີ້ສິນ, ຄວາມຕ້ອງການບໍລິໂພກຫຼຸດລົງ ແລະ ອັດຕາພາສີການຄ້າ. ບົດລາຍງານລະບຸວ່າ, ຂະແໜງບໍລິການຍັງຄົງເປັນແຮງຂັບເຄື່ອນຕົ້ນຕໍຂອງການເຕີບໂຕເສດຖະກິດ ສປປ ລາວ, ໂດຍຄາດວ່າຈະເຕີບໂຕເພີ່ມຂຶ້ນໃນອັດຕາ 4.5%, ໂດຍການທ່ອງທ່ຽວໄດ້ຟື້ນໂຕຢ່າງແຂງແຮງ, ໂດຍຈຳນວນນັກທ່ອງທ່ຽວທີ່ເຂົ້າມາ 2.3 ລ້ານເທື່ອຄົນໃນໄລຍະເຄິ່ງທຳອິດຂອງປີ, ເຊິ່ງສະທ້ອນເຫັນເຖິງການເຊື່ອມຕໍ່ກັນໃນພາກພື້ນ ແລະ ໃນບັນດາຕະຫຼາດເປົ້າໝາຍທີ່ເພີ່ມຂຶ້ນ. ການທ່ອງທ່ຽວໄດ້ສົ່ງເສີມການຄ້າຍ່ອຍ, ການບໍລິການທີ່ພັກ, ຮ້ານອາຫານ ແລະ ການຂົນສົ່ງ. ສ່ວນຂະແໜງອຸດສາຫະກຳຄາດວ່າຈະເຕີບໂຕໃນອັດຕາ 3.6% ໂດຍໄດ້ຮັບແຮງສະໜັບສະໜູນຈາກການເຕີບໂຕຂອງຂະແໜງພະລັງງານໄຟຟ້າ ແລະ ການຜະລິດຂອງໂຮງຈັກໂຮງງານ, ຜົນການຜະລິດໄຟຟ້າທີ່ເພີ່ມຂຶ້ນ 3.2% ໃນໄລຍະເຄິ່ງທຳອິດຂອງປີ ແລະ ຄາດວ່າໝົດປີຈະເພີ່ມຂຶ້ນປະມານ 6.5%, ຂະນະທີ່ຂະແໜງກະສິກຳຄາດວ່າຈະເຕີບໂຕໃນອັດຕາປານກາງທີ່ 1.3%. ADB ຍັງໄດ້ປັບປຸງອັດຕາການຄາດຄະເນການເຕີບໂຕ ແລະ ອັດຕາເງິນເຟີ້ ເນື່ອງຈາກສິ່ງທ້າທາຍທາງເສດຖະກິດທີ່ຍັງຄົງມີຢູ່ ແລະ ຄວາມກົດດັນຕໍ່ອັດຕາເງິນເຟີ້ທີ່ຫຼຸດລົງ. ໃນຂະນະທີ່ອັດຕາເງິນເຟີ້ຫຼຸດລົງໄດ້ຊ່ວຍເອື້ອອຳນວຍບາງຂະແໜງການ, ແຕ່ຄວາມເຄັ່ງຕຶງທາງດ້ານການຄ້າ ແລະ ຂໍ້ຈຳກັດດ້ານງົບປະມານ ອາດຈະເຮັດໃຫ້ການຟື້ນໂຕຂອງເສດຖະກິດຊ້າກວ່າທີ່ໄດ້ຄາດຄະເນໄວ້. ທ່ານນາງ ແຊນນີ ແຄມເບລ ຫົວໜ້າຫ້ອງການ ADB ປະຈຳ ສປປ ລາວ ກ່າວວ່າ, ເຖິງແມ່ນວ່າຈະມີສິ່ງທ້າທາຍຫຼາຍກໍຕາມ, ພວກເຂົາຍັງຄົງເຊື່ອໝັ້ນຕໍ່ກັບທ່າແຮງຂອງການເຕີບໂຕຂອງ ສປປ ລາວ, ຄວາມພະຍາຍາມຂອງລັດຖະບານໃນການຄຸ້ມຄອງໜີ້ສິນ ແລະ ການຮັກສາສະຖຽນລະພາບທາງດ້ານເສດຖະກິດແມ່ນສິ່ງທີ່ໜ້າຊົມເຊີຍ. ADB ຈະສືບຕໍ່ໃຫ້ການສະໜັບສະໜູນແກ່ ສປປ ລາວ ໃນການບັນລຸເປົ້າໝາຍການພັດທະນາທີ່ຍືນຍົງ. ຄວາມກົດດັນຂອງອັດຕາເງິນເຟີ້ໄດ້ຫຼຸດລົງຢ່າງຫຼວງຫຼາຍໃນປີ 2025 ໂດຍອັດຕາເງິນເຟີ້ຫຼຸດລົງເຖິງ 5.0% ໃນເດືອນສິງຫາ ຈາກ 11.1% ໃນເດືອນເມສາ. ອັດຕາເງິນເຟີ້ຂອງໝວດອາຫານໄດ້ຫຼຸດລົງຈາກ 23.4% ໃນເດືອນສິງຫາ 2024 ມາເປັນ 3.1% ໃນເດືອນສິງຫາປີນີ້, ເຖິງແມ່ນວ່າລາຄາສິນຄ້າທີ່ບໍ່ກ່ຽວກັບສະບຽງອາຫານຈະຍັງຄົງສືບຕໍ່ຢູ່ໃນລະດັບສູງກໍຕາມ. ນອກນີ້, ທະນາຄານແຫ່ງ ສປປ ລາວ ໄດ້ຫຼຸດອັດຕາດອກເບ້ຍນະໂຍບາຍຂອງຕົນຈາກ 10% ໃນເດືອນມີນາ ມາເປັນ 9% ໃນເດືອນສິງຫາ, ເຊິ່ງເປັນການຫຼຸດລົງຄັ້ງທີສາມຂອງປີ. ອັດຕາແລກປ່ຽນແມ່ນມີສະຖຽນລະພາບຫຼາຍຂຶ້ນ, ໂດຍເງິນກີບແຂງຄ່າ 0.5% ເມື່ອທຽບໃສ່ເງິນໂດລາສະຫະລັດ, ຂະນະທີ່ອ່ອນຄ່າ 6% ເມື່ອທຽບໃສ່ສະກຸນເງິນບາດ. ຄັງສຳຮອງເງິນຕ່າງປະເທດໄດ້ເພີ່ມຂຶ້ນເປັນ 2.7 ຕື້ໂດລາສະຫະລັດໃນເດືອນສິງຫາປີນີ້, ເພີ່ມຂຶ້ນຈາກ 2.1 ຕື້ໂດລາສະຫະລັດໃນເດືອນທັນວາປີກາຍ. ຢ່າລືມກົດຕິດຕາມລາຍການ Economic View ໄດ້ທາງ Facebook, YouTube ແລະ TikTok. ຂ່າວເສດຖະກິດການຄ້າ, ພວກເຮົາຈະມາອັບເດດໃຫ້ທ່ານທັນໂລກເສດຖະກິດເພື່ອຊີວິດທີ່ດີກວ່າ.